ຂ້າພະເຈົ້າ ຄຳປະສິດ ເທບວົງສາ ສະມາຊິກສະພາແຫ່ງຊາດຈາກເຂດທີ 16 ແຂວງເຊກອງ ຂໍອະນຸຍາດປະກອບຄຳເຫັນກ່ຽວກັບບົດລາຍງານການປະຕິບັດແຜນການພັດທະນາເສດຖະກິດສັງຄົມຂອງທ່ານນາຍົກ, ໂດຍສະເພາະແມ່ນບັນຫາການເງິນເຟີ້, ສິນຄ້າລາຄາແພງ ແລະກະການສົ່ງເສີມການຜະລິດທົດແທນການນຳເຂົ້າຫັ້ນ ແລະ ຄຸນນະພາບການສຶກສາ ແລະ ການປະຢັດ. ຂ້າພະເຈົ້າຈະເລີ່ມຈາກບັນຫາເງິນເຟີ້ ແລະ ລາຄາສູງ. ການກະທົບຈາກສະພາບຂອງໂລກ ບໍ່ວ່າສົງຄາມ ຫຼືວ່ານ້ຳມັນແພງຫັ້ນ ມັນກະເຮັດໃຫ້ລາຄາສິນຄ້າສູງຂຶ້ນເນາະ. ໃນປັດຈຸບັນຫັ້ນ ບັນຫານີ້ມັນກະບໍ່ແມ່ນເກີດກັບປະເທດເຮົາເທົ່ານັ້ນ, ທົ່ວໂລກເກີດໝົດເນາະ, ບໍ່ວ່າປະເທດທີ່ເປັນປະເທດມະຫາອຳນາດ ແລະກະເພື່ອນບ້ານເຮົາ ມັນກະເກີດເປັນເລື່ອງປົກກະຕິເນາະ. ແຕ່ວ່າຂ້າພະເຈົ້າສັງເກດເບິ່ງ ບາງສິນຄ້າທີ່ເຮົານຳເຂົ້າເນາະ, ໂດຍສະເພາະທຸລຽນຈາກເພື່ອນບ້ານເຮົານີ້ ແຕ່ກໍຍັງຂາຍລາຄາຍັງຖືກກວ່າຢູ່ພຸ້ນ, ກໍນີ້ມີຂໍ້ສົງໄສຢ່າງໜຶ່ງ. ແຕ່ວ່າບາງສິນຄ້າຄືປະເພດຊີ້ນໝູ ຊີ້ນໄກ່ ທີ່ເຮົາຜະລິດພາຍໃນຫັ້ນ ພັດຖືກກວ່າຢູ່ເພື່ອນບ້ານເຮົາເນາະ. ໂຕບັນຫານີ້ເຮົາກໍຕ້ອງມາເບິ່ງຄືນວ່າມັນແພງກວ່າກັນຈັ່ງໃດແນວໃດ, ເຮົາກໍຕ້ອງສັງສາເພື່ອນບ້ານ ແລ້ວກໍອ້ອມຂ້າງເຮົາຄືກັນ. ແຕ່ວ່າຂໍ້ໄດ້ປຽບຂອງປະເທດເຂົາຫັ້ນ ແມ່ນເຖິງວ່າລາຄາສູງ ແຕ່ວ່າລາຍຮັບເຂົາ ຄ່າແຮງເຂົາກໍສູງຕາມເນາະ, ເຂົາກໍບໍ່ໄດ້ມີບັນຫາ ເພາະວ່າລາຍຮັບເຂົາກໍສູງຂຶ້ນ, ເຂົາກໍຈ່າຍໄປຕາມປົກກະຕິ, ກົນໄກມັນກໍເປັນແບບນັ້ນ. ແຕ່ມັນທຽບໃສ່ບ້ານເຮົາເດ ລາຄາສູງຢູ່ ແຕ່ວ່າເງິນເດືອນຍັງຄືເກົ່າ, ລາຍຮັບກໍຄືເກົ່າ. ອັນນີ້ແມ່ນບັນຫາທີ່ເຮົາຕ້ອງເບິ່ງເນາະ. ເຮົາມາເບິ່ງເລື່ອງບັນຫາເງິນເຟີ້. ບັນຫາເງິນເຟີ້ນີ້ເຂົາບໍ່ມີເນາະ, ບໍ່ມີບັນຫາໜັກຄືເຮົາເນາະ, ເພາະເຂົາໃຊ້ເງິນສະກຸນດຽວເນາະ. ແມ່ນຢູ່ດອກ ພວກເຮົາລະລົນນະລົງໃຊ້ສະກຸນເງິນກີບສະກຸນດຽວຄືກັນເນາະ, ແຕ່ຕົວຈິງເດ້ ມັນແມ່ນແນວນັ້ນແທ້ບໍ່? ພວກທ່ານລອງຂີ່ລົດນີ້ໃກ້ໆນີ້ ລົງຈາກຮ່ອມນີ້ ປ້າຍໂຄສະນາບັກໃຫຍ່ເລີຍ, ປ້າຍລົດຂາຍລົດ ຂຽນເປັນເງິນໂດລາ. ມັນແມ່ນຫຍັງເນາະ? ໜ່ວຍງານກ່ຽວຂ້ອງບໍ່ໄດ້ຕິ ບໍ່ໄດ້ຊົມກັນເລີຍເນາະ. ເຮົານີ້ພະຍາຍາມປິດຮ້ານແລກປ່ຽນ, ປິດກັນໝົດ, ປິດຊ່ອງທາງການແລກປ່ຽນ, ແຕ່ພວກເຮົາອະນຸຍາດໃຫ້ທຸກຄົນນັ້ນເປີດສາມບັນຊີສະກຸນເງິນ ກີບ, ໂດລາ, ບາດ, ເຊິ່ງປະເທດເຂົາບໍ່ໄດ້ເຮັດແບບນີ້. ປະເທດເຮົາສະກຸນເງິນດຽວ, ຄຸ້ມຄອງງ່າຍ, ເຂົ້າງ່າຍເນາະ. ອັນນີ້ພວກເຮົາກໍຕ້ອງເບິ່ງວ່າການແກ້ໄຂຂອງເຮົາຫັ້ນ ມັນຖືກຂອດແລ້ວບໍ່ເນາະ. ອັນນີ້ແມ່ນເລື່ອງກ່ຽວກັບເງິນເຟີ້ຫັ້ນເນາະ. ໃນເມື່ອທຸກຢ່າງແພງຂຶ້ນ, ສິນຄ້າກໍແພງຂຶ້ນເນາະ, ບໍ່ສາມາດແກ້ໄຂໄດ້. ພວກເຮົາສາມາດເວົ້າໄດ້ວ່າບໍ່ສາມາດແກ້ໄຂໄດ້ໃນປັດຈຸບັນ ແລະ ສາມາດເວົ້າໄດ້ອີກວ່າບໍ່ສາມາດແກ້ໄຂໄດ້ອີກໃນໄວໆນີ້ເນາະ. ຖ້າເປັນແນວນັ້ນແລ້ວ ເຮົາຈະເຮັດແນວໃດເນາະ? ຂ້າພະເຈົ້າສະເໜີວ່າແນວນີ້ເນາະ, ຢາກໃຫ້ລັດຖະບານຈັດແຄມເປນລົນນະລົງໃຫ້ປະຊາຊົນນີ້ມັກການປູກຝັງລ້ຽງສັດ. ໃຜມີດິນໜ້ອຍໆກໍປູກລ້ຽງກຸ້ມຕົວເອງຊະເນາະ. ໃຜມີດິນຫຼາຍໆ ມີເງື່ອນໄຂຫຼາຍຂຶ້ນກໍລ້ຽງຫຼາຍໆ ປູກຫຼາຍໆ ເຫຼືອກໍເອົາໄປຂາຍກັນເອງພາຍໃນ ໃຊ້ແຕ່ເງິນກີບກັນນີ້ແຫຼະເນາະ. ຄັນເຫຼືອຈຶ່ງຄ່ອຍວ່າກັນ. ເຮົາບໍ່ຕ້ອງໄປຄິດດອກວ່າເຮົາຊິສົ່ງອອກ ນຳສົ່ງອອກ. ເຮົາຊິຕາຍແລ້ວ ເຮົາບໍ່ຄິດ. ເຮົາຊິຄິດຮອດດວງດາວ ມັນກໍໄກເກີນຄວາມເປັນຈິງຫຼາຍນະ. ເຮົາຄິດວ່າແນວນັ້ນນະເນາະ. ອັນນັ້ນມັນໄກກວ່າເຮົາໂພດ. ອັນນີ້ເຮົາເວົ້າເລື່ອງກ່ຽວກັບປາກທ້ອງປະຊາຊົນນະ, ເຮົາກໍຕ້ອງມາຄິດໃສ່ວ່າ ເຮັດຈັ່ງໃດເຮົາຈຶ່ງຄ່ອຍປູກອັນນີ້ແລກກັນ ຫຼືວ່າຂາຍກັນ ກຸ້ມຕົວເອງ ກໍຍັງບໍ່ໄດ້ເດືອດຮ້ອນເນາະ. ແຕ່ແຄມເປນແບບນີ້ນີ້ ລັດຖະບານເລີ່ມໄດ້ເລີຍ, ບໍ່ມີຄວາມສ່ຽງອີ່ຫຍັງອີກ. ລົນນະລົງ ປຸກລະດົມ ສ້າງໃຫ້ທຸກຄົນຕ້ອງເຮັດເນາະ, ຕ້ອງປູກ, ມັນກໍຊ່ວຍໄດ້. ບັນຫາທີສອງແມ່ນບັນຫາເລື່ອງການປັບປຸງຄຸນນະພາບການສຶກສາ. ຫຼາຍທ່ານກໍໄດ້ເວົ້າມາແລ້ວເນາະ. ຂ້າພະເຈົ້າສັງເກດເຫັນວ່າ ການສຶກສາເອງມັນບໍ່ໄດ້ມີບັນຫາ, ແຕ່ບັນຫານີ້ມັນມາເກີດຈາກເສດຖະກິດຂອງເຮົາ. ເລີຍເຮັດໃຫ້ການສຶກສາຫັ້ນ ມັນຕິດພັນກັບການສຶກສາ ກໍໄປມີບັນຫາໄປນຳເນາະ. ບັນຫານີ້ນະ ເຮົາຊິເອົາມາເປັນວາລະແຫ່ງຊາດບໍ່ ກໍແລ້ວແຕ່ເນາະ ວ່າທຸກທ່ານເຫັນວ່າແນວໃດເນາະ, ແຕ່ຂ້າພະເຈົ້າຄິດວ່າ ເອົາໂຕທຳອິດກ່ອນໄດ້ບໍ່ ກ່ຽວກັບເສດຖະກິດນີ້ເນາະ, ເພາະວ່າເສດຖະກິດດີ ການສຶກສາກໍຊິດີ. ເພາະວ່າບັນຫາການສຶກສານີ້ນະ ທີ່ຄົນຮຽນຢູ່ມັດທະຍົມແລ້ວບໍ່ໄປມະຫາໄລນີ້ ມັນບໍ່ໄດ້ແມ່ນເກີດຢູ່ບ້ານເຮົາເດ້. ຢູ່ຍີ່ປຸ່ນນີ້ ເຂົາເຮັດແນວນັ້ນເກືອບໝົດແລ້ວດຽວນີ້. ເພາະວ່າເຂົາຄິດວ່າ ຄັນເຂົາຈົບມາ ເຂົາໄປເຮັດວຽກເລີຍຫັ້ນ ຈົບມັດທະຍົມນີ້ ເງິນເດືອນເຂົາກໍເທົ່າກັບຄົນທີ່ຮຽນມະຫາໄລຈົບມາ. ເຂົາເປັນຫຍັງເຂົາຈຶ່ງຕ້ອງຮຽນຕໍ່ອີກ? ອັນນີ້ແມ່ນເຂົາຄິດແນວນັ້ນ. ແລະ ອີກຢ່າງໜຶ່ງ ຂໍ້ດີ ຂໍ້ໄດ້ປຽບຂອງເຂົາຈະເປັນແນວນີ້. ຢູ່ບ້ານເຂົາມີລະບົບອອນລາຍ ເຮັດວຽກນຳ ຮຽນນຳເນາະ. ພວກເຮົາກໍຕ້ອງປະຕິຮູບ ເຮົາຕ້ອງເບິ່ງ ປະຕິຮູບການສຶກສາ ລະບົບການສິດການສອນຂອງເຮົາຄືນໃໝ່ໝົດ. ມັນຕ້ອງເລັ່ງແລ້ວ. ເຮົາຊິມາແກ້ວ່າຊິໃຫ້ນັກຮຽນເຂົ້າໄປຮຽນຄືນນັ້ນ ຂ້າພະເຈົ້າບອກໂລດ ບໍ່ແມ່ນການແກ້. ເຮົາຕ້ອງເຫັນບັນຫາ ເຮົາກໍເຫັນວິກິດຫັ້ນເປັນໂອກາດໄປເລີຍໂລດ. ປ່ຽນປະຕິຮູບແນວໃໝ່ເລີຍ ເພື່ອໃຫ້ການສຶກສາເຮົາມີທາງອອກ. ເພາະບາງຄົນນີ້ກໍຢາກຮຽນຢູ່ ແຕ່ກໍຢາກຫາເງິນຊ່ວຍພໍ່ຊ່ວຍແມ່ນຳ ມັນເລີຍບໍ່ມີໂອກາດໄດ້ໄປຮຽນ. ອັນນີ້ແມ່ນພວກເຮົາບີບເຮົາເອງ ເຮັດໃຫ້ເຮົານີ້ບໍ່ມີໂອກາດໃຫ້ລູກຫຼານເຮົາໄດ້ມີຄວາມຮູ້. ໂຕນີ້ຕ້ອງເບິ່ງເລື່ອງການປະຕິຮູບນີ້ຄືນໃໝ່ເນາະ. ຕົວທີສາມ ເວົ້ານະໂຍບາຍການປະຢັດນີ້ ຂ້າພະເຈົ້ານີ້ກໍຄິດຢູ່ວ່າ ກອງປະຊຸມເຮົານີ້ສ່ວນຫຼາຍແມ່ນຈັດຢູ່ຕ່າງແຂວງ. ເພື່ອຫຍັງ? ເພື່ອໃຫ້ມີງົບປະມານອຸດໜູນກັນ. ຈິງໆ ຫ້ອງການໃກ້ໆກໍມີ ອອນລາຍກໍ ພວກເຮົາກໍມີລະບົບອອນລາຍ. ຄັນພວກເຮົາຢາກຊຸກຍູ້ກັນ ຊຸກຍູ້ທາງອື່ນກໍໄດ້ເນາະ, ບໍ່ແມ່ນຕ້ອງສ້າງແບບວ່າຕ້ອງປະຊຸມບັກໄກໆ ຂີ່ລົດບັກໄກໆ ທາງກໍບໍ່ໄດ້ດີ ເຈັບຫຼັງເຈັບແອວ. ເພື່ອຫຍັງ? ເພື່ອເປັນການປະຢັດບໍ? ພວກເຮົາຄິດວ່າມັນບໍ່ແມ່ນທາງອອກຕົວທີໜຶ່ງເນາະ. ຫຼາຍທ່ານກໍໄດ້ເວົ້າແລ້ວເລື່ອງການເງິນໂອນ ອັນນີ້ຂ້າພະເຈົ້າບໍ່ຂໍເວົ້າຄືນ. ແລະ ການປະມູນເຮົາເດ? ການປະມູນໃນລາຊະການນະ ຫ້າບໍລິສັດເຂົ້າປະມູນ, ບໍລິສັດນັ້ນມັນຂຶ້ນຂອງຕົວເອງຫັ້ນແຫຼະ ເຂົ້າປະມູນຫັ້ນນະ. ມັນໂປ່ງໃສແລ້ວບໍ? ມັນສ້າງເຮັດໃຫ້ລາຍຮັບລາຍຈ່າຍຂອງລັດຖະບານນີ້ເພີ່ມຂຶ້ນ. ເຂົາບໍ່ໄດ້ຕວດສອບຄັກແນ່. ບໍລິສັດທີໜຶ່ງກໍເປັນຂອງອ້າຍ, ບໍລິສັດທີສອງກໍເປັນຂອງນ້ອງ, ນາມສະກຸນຂອງນ້ອງເມຍລູກ. ສຸດແລ້ວປະມູນເປີດມາກໍລາຄາສູງຫັ້ນແຫຼະເນາະ. ອັນນີ້ກໍຕ້ອງເບິ່ງຄືນເລື່ອງຄວາມເປັນຈິງ. ອັນນັ້ນຂ້າພະເຈົ້າ ເອົາ ຂອບໃຈທາງທ່ານຄຳປະສິດເນາະ.